ຖືວ່າຂັ້ນຕອນພວກນີ້ກໍແມ່ນການແປງ ການຕໍ່ເຕີມ. ຕົວນີ້ເຮົາກໍຢາກເພີ່ມຝາສະເພາະແຕ່ສ່ວນນີ້ ກໍກົດຕົວ L ປາດກ່ອນ ເພາະ L ນີ້ເປັນສໍ ສາມາດແຕ້ມປາດໄດ້ ແລະ ກົດໂຕ P ເພື່ອຍົກພື້ນຕົວນີ້ອອກມາ ພື້ນຕົວນີ້ອອກປະມານ 0.5 ກໍຕັດພື້ນນີ້ອອກ. ວຽກຕໍ່ໄປເນາະ ກໍມີແຕ່ສ້າງຝາຂຶ້ນ ອາດຈະໃຊ້ຄຳສັ່ງໂຕ O ໂຕ F ເນາະ ພິມຂະໜາດໃສ່ 0.12 ໃສ່ ຕົວນີ້ກໍພິມ O ໂຕ F 0.12 ແລ້ວກໍກົດໂຕ L ແບ່ງ ໃຊ້ໂຕ L ປາດ. ກົດໂຕ L ພວກຄຳສັ່ງນີ້ຕ້ອງໄດ້ຈື່ນະ ຕ້ອງໄດ້ລຶ້ງກັບມັນ ບໍ່ລຶ້ງນີ້ວຽກບໍ່ແລ້ວ. ກົດ Control ເນາະ ວາງໃສ່ ກົດ Control P ຍົກຂຶ້ນ ຂັ້ນຕອນຄືເກົ່າ. ອັນນີ້ກໍປາດເຂົ້າ ຕົວນີ້ເຮົາກໍສ້າງຝາ ກົດຕົວ F 0.12 ແລ້ວກໍປາດເຂົ້ານີ້ ເຫຼືອຕົວນີ້ ຕົວນີ້ກໍປາດອີກ ກົດຕົວ P ເນາະ Control ໜຶ່ງ ມາດາດໃສ່ເສົານີ້ ແລະ ສຸດທ້າຍກໍຍູ້ພື້ນນີ້ອອກມາ ຕົວນີ້ກໍຍູ້ອອກມາ. ຖືວ່າດ້ານໜ້ານີ້ຍັງແຕ່ລະບຽງ ເຮົາກໍແບ່ງມາໂລດ ພິມຕົວ L ທຸກເທື່ອຄັນເຮົາແບ່ງສອງແຈນີ້ ໂປຣແກຣມມັນຈະສ້າງຈຸດ midpoint ຈຸດວ່າຈຸດໃຈກາງໃຫ້ເຮົາລະຫວ່າງເສັ້ນ ແລ້ວກໍຂີດເຂົ້າມາກາງ ຕົວນີ້ເຮົາກໍອອກມາປະມານເທົ່າໃດລະ ໜຶ່ງ ເຫັນບໍ່? ຕາມປຶ້ມເນາະ ຕ້ອງເລື່ອນເມົາສ໌ໄປກ່ອນເນາະ ຂຽນເລກໜຶ່ງ ຂີດຂຶ້ນ ເອົາອີກບາດໜຶ່ງເນາະ L ໜຶ່ງ ຂີດຂຶ້ນ ຕົວກາງຫຼືບໍ່? ຄວາມຍາວຕົວນີ້ເຮົາກໍດຶງມາ 1 ແມັດ ຖືວ່າແລ້ວເນາະ ດ້ານໜ້າ. ນີ້ດ້ານຫຼັງເຮົາກໍໄປແກ້ຄືກັນ ແກ້ໄຂ ກໍພິມຕົວ F 0.12 ແລ້ວກໍກົດຕົວ L ປາດຕົວນີ້ ປາດຕົວນີ້ delete ເນາະ ກົດຕົວ P Control ດຶງຂຶ້ນ. ກໍຖືວ່າຊັ້ນທີສອງເຮົາກໍໄດ້ປະມານນີ້ ກໍຖືວ່າແລ້ວເນາະ ການແຕ້ມແຜນຜັງພື້ນເຮືອນ ຈາກຂໍ້ມູນຂອງຂະໜາດຕ່າງໆ. ແລ້ວມາໃນວຽກຕໍ່ໄປ ເຮົາກໍຈະເວົ້າເລື່ອງການວາງປະຕູ ປະຕູເຮືອນ ປະຕູທົ່ວໄປ. ຂັ້ນຕອນກໍ ເຮົາກໍຕ້ອງມີໂມເດວກ່ອນ ມີໂມເດວປະຕູ ເຂົ້າ File Import ແລ້ວກໍໄປໂຫຼດເນາະ ໂມເດວຕ່າງໆນີ້ໄປໂຫຼດຕື່ມ ໂຫຼດມາໃຊ້ງານ. ຍົກຕົວຢ່າງ ອາຈານໂຫຼດມານີ້ມີທັງປະຕູປ່ອງຢ້ຽມປົນກັນ. ຢ່າລືມປ່ຽນນາມສະກຸນ ເວລາເຮົາເຂົ້າໄປ ກໍລອງເຂົ້າ Large ຈະມີຫຼາຍອັນ. ຕົວຢ່າງຕົວນີ້ເນາະ ພື້ນຖານ Door and Window ລອງເບິ່ງ ເປັນປະຕູແກ້ວ. ເວລາເຮົາໂຫຼດເຂົ້າມາ ເຂົາຈະເປັນໂມເດວສຳເລັດຮູບ ກົດວາງໃສ່ ມັນກໍຈະເປັນກຸ່ມອັນໜຶ່ງ. ເພື່ອບໍ່ໃຫ້ເສຍເວລາ ເຮົາກໍ Import ເອົາປະຕູພາຍໃນເຮືອນ ກໍຈະເປັນປະຕູໄມ້ທົ່ວໄປ. ໃດແບບໜຶ່ງເນາະ. ນີ້ກໍລອງເບິ່ງ ກໍຖືວ່າເຮົາໄດ້ແລ້ວເນາະ. ວຽກຕໍ່ໄປກໍແມ່ນ ເຮົາຕ້ອງໄດ້ມາແຍກກຸ່ມຕົວນີ້ ສາມາດຄລິກຂວາ ເລືອກ ແລະ ເລືອກ Explode ຕໍ່ມາເນາະ ເຮົາກໍເອົາຕົວທີ່ແຍກນີ້ມາວາງໃສ່ຝານີ້. ຕົວຢ່າງ ອາຈານເລືອກຕົວນີ້ ພິມຕົວ M ຈັບພື້ນ ແລ້ວມາວາງໃສ່ພື້ນຕົວນີ້ ເດົາໆເນາະ ແຖວໆນີ້ແຫຼະ ຄວາມເໝາະສົມ. ນີ້ພາຍຫຼັງທີ່ເຮົາວາງແລ້ວ ຈຸດປະສົງເຮົາກໍແມ່ນຢາກເອົາປະຕູມາເຈາະໃສ່ຝາຕົວນີ້. ພິມຕົວ M ເລື່ອນປະຕູອອກມາ. ຫຼັງທີ່ເລື່ອນແລ້ວ ເຮົາກໍສາຍເສັ້ນຢູ່ເຄື່ອງມືຕົວ Protractor ຈານກໍຈະໝູນກ້ອງ ພະຍາຍາມໃຫ້ລໍ້ຕົວນີ້ມັນເປັນສີຟ້າຫຼືສີແດງ ເພື່ອໃຫ້ມັນຕັ້ງສາກກັບຝາຕົວນີ້. ເວລາເຮົາສາຍເສັ້ນ ເຮົາກໍຈະເຫັນວ່າມີເສັ້ນຂາດແລ່ນເຂົ້າໄປໃນຝາ. ຕໍ່ໄປເນາະ ເຮົາກໍກົດໃສ່ເສັ້ນ Copy ແຈເທິງມາໃສ່ແຈລຸ່ມ ກົດ Control ເວລາຍ້າຍ. ທີ່ເຫຼືອກໍແມ່ນພິມໂຕ R ເປີດເຈາະ R ກໍຄືສີ່ຫຼ່ຽມ ແຕ່ກົດຕົວ P ຍູ້ຝາເຂົ້າໄປ ເຮົາຈະໄດ້ຝາທີ່ເຈາະເຂົ້າໄປ. ໃນວຽກຕໍ່ໄປ ກໍມີແຕ່ກົດຕົວ M ເພື່ອຍ້າຍປະຕູເຂົ້າໄປວາງໃສ່ຈຸດທີ່ເຮົາຕັດ. ຂັ້ນຕອນອື່ນໆກໍແມ່ນປະຕິບັດຄ້າຍຄືກັນ. ຍົກຕົວຢ່າງ ຂັ້ນຕອນອື່ນໆແມ່ນປະຕູນີ້ ອາຈານກໍຈະ Copy ຕົວນີ້ຂຶ້ນມາອີກບານໜຶ່ງ ກົດ M Control ໝູນ Q ໃຫ້ມັນຕັ້ງສາກ 90. ສາເຫດທີ່ Copy ເພື່ອເຮົາຈະໄດ້ຝາ ໃຊ້ໄດ້ກັບຝາດ້ານນີ້ກັບດ້ານໜຶ່ງເນາະ ດ້ານໜ້າຫຼັງກັບດ້ານຊ້າຍຂວາ. ແລ້ວກໍສາຍເສັ້ນຕົວເກົ່າ Protractor ນີ້ ສາຍໃສ່ແຕ່ລະແຈຂອງປະຕູ ກັບແຈເທິງນີ້ ສາຍແຕ່ລະຈຸດ ເຮົາກໍ Copy ມາວາງ. ມັນຕ້ອງມີເສັ້ນຕົວເທິງກັບເສັ້ນຕົວລຸ່ມອັນໜຶ່ງ. Copy ເນາະ. ອັນນີ້ວຽກຕໍ່ໄປ ເຮົາກໍທາສີຕົວທີ່ເຮົາສາຍໄວ້ລຽບຮ້ອຍຢູ່ນອກເຮືອນ. ພິມຕົວ M ຈັບຈຸດພື້ນນີ້ ກົດ Control ເພື່ອມາວາງໃສ່ພື້ນຕົວນີ້ ອາດຈະຢູ່ແຖວໆນີ້. ແລະອີກຕົວໜຶ່ງ ກົດ Control ເວລາເລືອກຈະໄດ້ຫຼາຍໂຕ. ຈັບແຈ ຈັບພື້ນເນາະ Control ແລ້ວກໍມາວາງໃສ່ພື້ນຕົວນີ້. ໂອເຄ ໄດ້ເລື່ອງ. ວຽກຕໍ່ໄປກໍມີແຕ່ກົດຕົວ R ເພື່ອຕັດ ເພື່ອຕັດ P ເຈາະເຂົ້າ. ຖືວ່າຕົວນີ້ເປັນວິທີການທີ່ວ່າງ່າຍ ແລະບໍ່ຕ້ອງໃຊ້ໂປຣແກຣມສຳເລັດຮູບອື່ນໆຍາກ ເພາະຕົວນີ້ມັນເຮັດຕາມໃຈເຮົາໄດ້. ນີ້ອີກຕົວໜຶ່ງເນາະ ປະຕູຫ້ອງຄົວ ຕົວ R ແລ້ວກໍໃຊ້ຕົວທີ່ມີເນາະ ແລ້ວກໍພິມຕົວ P ເພື່ອຕັດ ກົດຕົວ M ເພື່ອ Copy ປະຕູນີ້ໄປວາງໃສ່ ກໍຖືວ່າສຳເລັດ. ແລ້ວກໍໄປເບິ່ງແບບຊັ້ນທີ ຊັ້ນທີສອງ ຂັ້ນຕອນອັນດຽວກັນ ທວນຄືນ. ອາຈານກໍຈະຈັບແຈປະຕູນີ້ ຍ້າຍມານີ້ບໍ່ຕ້ອງຕື່ນເນາະ ກົດ Control ບາດໜຶ່ງ ມັນກໍຈະ Copy ໃຫ້. ແລະປະຕູຢູ່ລະບຽງເນາະ ແລ້ວກໍ ກັອບປີ້ຕົວນີ້ມາໂລດ ແຍກໄດ້ນະ. ຄລິກຂວາໃສ່ປະຕູສີ່ບານ ເອັກສະໂພລດ ແລ້ວກໍລຶບສອງບານອອກ ແລ້ວກໍກຣຸບຄືນ ຄລິກຂວາກຣຸບຄືນ ແລ້ວເອົາປະຕູນີ້ມາວາງໃສ່ຕົວນີ້ ປະມານນີ້. ຂັ້ນຕອນອັນດຽວກັນ ກໍມີແຕ່ກົດຕົວ M ຍ້າຍອອກ ສາຍເສັ້ນ ແຈເທິງ ຍ້າຍເສັ້ນ ໃສ່ແຈລຸ່ມ ຕົວນີ້ຄືກັນ ກໍຍ້າຍອອກມາກ່ອນ ທາສີເສັ້ນ ກັອບປີ້ ກົດ R ເພື່ອຕັດຕົວນີ້ກັນເນາະ. ແຕ້ມຍາກກໍແຕ້ມຫຼັງພີ້ P ຕັດເຂົ້າ P ຕົວນີ້ແຕ້ມໜ້າເນາະ P ທາງໜ້າ ທີ່ເຫຼືອກໍແຕ່ເອົາໄປວາງໃສ່ ວາງໃສ່ແຕ່ລະຝາ. ປະຕູໃນເຮືອນກໍຄືເກົ່າ ເຮົາກໍໃຊ້ຕົວທີ່ເຮົາເຮັດແລ້ວ ຈັບພື້ນ ຄອນໂທຣ ກໍເອົາມາວາງ. ສັງເກດຢູ່ໃນແບບ ເຂົາວ່າຢູ່ນີ້ມີຝາ ເຮົາກໍສ້າງຝາຂຶ້ນໃໝ່ P ຍົກຂຶ້ນ ແຕ້ມຕົວ R ໃສ່ ເພື່ອເຮົາຈະມາປິດ ເພື່ອຈະຕັດ. ເມື່ອເຮົາໄດ້ຕົວນີ້ແລ້ວ ກົດຕົວ P ເພື່ອເຈາະ ເຈາະ ອັນນີ້ກໍເຈາະ ເອົາປະຕູໄປວາງໃສ່ແຈເທິງຂອງຝາ ແລ້ວກໍກັອບປີ້ຕົວນີ້ອອກມາ ເລືອກຝາອີກຕົວໜຶ່ງ ເຮົາກໍຕົວນີ້ມາວາງໃສ່. ວາງໃສ່ນີ້ ກໍກັອບປີ້ເສັ້ນທີ່ມີມາໃສ່ນີ້ ຄອນໂທຣໃສ່ນີ້ ແລ້ວພິມຕົວ R ເພື່ອເຈາະ ເພື່ອເປັນແລວໃນການເຈາະ ກໍເອົາຕົວນີ້ມາວາງໃສ່. ໂອເຄເນາະ ຖືວ່າການວາງຫົວຂໍ້ນີ້ຈະຖືວ່າເປັນການວາງປະຕູໃສ່ແຜນຜັງເຮືອນຊັ້ນທີໜຶ່ງ ແລະ ທີສອງສົມບູນ. ວຽກຕໍ່ໄປເນາະ ເຮົາກໍຈະເວົ້າເລື່ອງການວາງປ່ອງຢ້ຽມ. ວາງປ່ອງຢ້ຽມນີ້ ເຮົາກໍມີຢູ່ນີ້ແຫຼະ ຂັ້ນຕອນກໍຄ້າຍຄືກັນ. ຍົກຕົວຢ່າງ ອາຈານຈະໃຊ້ເອົາສະເພາະແຕ່ສອງບານເນາະ ກໍສາມາດຄລິກຂວາ ເອັກສະໂພລດ ກໍເລືອກເອົາແຕ່ສອງບານ.